ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ໂອ້ຍ ມາ ກັບມາອີກ ບັດນີ້ກະມາຢູ່ໄທ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ກະຢູ່ຝັ່ງໄທ ແຖວເຂດປະທຸມທານີ ແຖວລັງສິດຄືເກົ່າ ພີ່ນ້ອງເອີຍ. ມາພັກມາເຊົາຢູ່ນີ້ເນາະ ກະມາກັບຄອບຄົວລອບນີ້. ແຕ່ເກົ່າເຮົາຊິມາກັບໝູ່ ມາວຽກມາງານ ແຕ່ວ່າລອບນີ້ຕັ້ງໃຈພາລູກເນາະ ຕັ້ງໃຈພາລູກກັບເມຍມາຫຼິ້ນ ວ່າຊັ້ນຊະ ມາພັກຜ່ອນ ຕາມທີ່ເພິ່ນຢາກມານະ. ນ້ອງບິລລີເພິ່ນເຫັນໃນຄລິບເພິ່ນເອົາລົງ ມັນມີອັນນ່າ ສວນສະໜຸກເນາະ ກໍຄືດຣີມເວີຢູ່ໃກ້ໆເຮົາຢູ່ນີ້ແຫຼະ ມັນມີຫິມະ ໝ່ອງເພິ່ນຫຼິ້ນຫິມະນະ ພີ່ນ້ອງເນາະ. ບັດນີ້ເພິ່ນຢາກມາແຕ່ເຫິງແລ້ວແຫຼະ ເພິ່ນຈົ່ມມາຕັ້ງແຕ່ປີໃໝ່ ບ່າວຕຽງກໍເລີຍພາມາ. ມື້ນີ້ໄປສວນສັດ ກັບຊິໄປເບິ່ງປາຢູ່ສະຫຍາມພາລາກອນ ແຕ່ວ່າກະໄປແລ້ວກະເພິ່ນປິດກ່ອນ. ບ່າວຕຽງໄປກະທຸ່ມກວ່າໆ 7 ໂມງປາຍກະປິດລະ. ເພິ່ນວ່າປິດ 8 ໂມງ 2 ທຸ່ມ ແຕ່ວ່າເພິ່ນກະປິດບໍ່ຮັບຕົວເນາະ ບໍ່ຮັບອັນອີ່ຫຍັງເລີຍ ພີ່ນ້ອງເອີຍ. ກໍເລີຍແລ້ວ ພາລູກມາຊື່ໆ ສະຫຼຸບແລ້ວກໍເລີຍໄດ້ຫຼິ້ນແຄ່ບ່ອນດຽວ ສວນສັດມື້ນີ້. ດຽວມື້ອື່ນຊິພາລູກໄປໃໝ່ ພີ່ນ້ອງເອີຍ. ມື້ນີ້ຈະເປັນວັນທີ 16 ພຶດສະພາຄົມເນາະ ພີ່ນ້ອງເນາະ ກະເປັນມື້ຫວຍອອກ ວ່າຊັ້ນຊະ ພີ່ນ້ອງເອີຍເນາະ. ບ່າວຕຽງກະ ໂອ້ຍ ພີ່ນ້ອງເອີຍ ນີ້ມັນເປັນແນວໃດເນາະ ກັບປ້າຍລົດບ່າວຕຽງນີ້ 78 87 77 88 ຢູ່ຫັ້ນແຫຼະ ພີ່ນ້ອງເອີຍ. ກໍເອົາລອງສ່ຽງເບິ່ງ ບ່າວຕຽງກໍຈັດເຕັມເລີຍ ເພື່ອວ່າໄດ້ເງິນ ຢາກໄດ້ເງິນນຳໝູ່ ພໍໄດ້ພາລູກພາເຕົ້າເລາະຫຼິ້ນ ວ່າຊັ້ນເນາະ ພີ່ນ້ອງເນາະ. ຊື້ລອດເຕີຣີຫຼາຍໃບເຕີບລະ ບໍ່ຖືກຈັກໃບ ໂອ້ ພີ່ນ້ອງເອີຍ ແຕ່ກໍອອກຄືເກົ່າ ພີ່ນ້ອງເອີຍເນາະ. ອອກຖືກພ້ອມນີ້ 87 ບ່າວຕຽງ ພີ່ນ້ອງເອີຍເນາະ ຊື້ທ້າຍ 87 ແຕ່ເຮົາກໍບໍ່ໄດ້ຊື້ເລກສອງໂຕນະ ພີ່ນ້ອງເອີຍ ແຕ່ມັນກໍບໍ່ຖືກ ມັນບໍ່ອອກເນາະ ກໍເລີຍບໍ່ໄດ້ ພີ່ນ້ອງເອີຍ. ນີ້ບ່າວຕຽງຊື້ລັດໄວ້ເບິດ ພີ່ນ້ອງເອີຍເນາະ. ອັນນີ້ 88 ທ້າຍ 88 ລອງເບິ່ງ ຕັ້ງຊິລອງເບິ່ງ. ອັນນີ້ 78 ນີ້ ມັນກໍອອກ 78 ຈົບເຈືອໄດ້ມື້ນີ້ ອອກຕົງໆ ແຕ່ຫາກບໍ່ໄດ້ເງິນ. ອັນນີ້ 74 ອັນນີ້ 77 ເຫັນບໍ່? ອັນນີ້ກໍ 77 ອັນນີ້ກໍ 75 ພີ່ນ້ອງເນາະ. ຊື້ເບິດຕັ້ງຫຼາຍໃບບຸນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກໃບ ຫົກໃບກໍ 600 ບາດ ພີ່ນ້ອງເອີຍເນາະ. ກໍຄອບວ່າຢາກໄດ້ເງິນນີ້ແຫຼະ ເຮົາກໍຢາກລອງສ່ຽງເບິ່ງ. FC ຫຼາຍຜູ້ຫຼາຍຄົນກໍ ໂອ້ ບ່າວຕຽງບໍ່ລອງສ່ຽງເບິ່ງ ເທື່ອຖືກ ວ່າຊັ້ນນະ. ບ່າວຕຽງກໍລອງ ພີ່ນ້ອງເອີຍ ແຕ່ກໍບໍ່ຖືກ ຄົນມັນຊິບຸນບໍ່ມີເນາະ ພີ່ນ້ອງເອີຍ. ແລ້ວກໍມັນກໍອອກອີ່ຫຼີ ປ້າຍລົດບ່າວຕຽງຄືເກົ່ານີ້ 87 78 ເອົາຢູ່ຫັ້ນແຫຼະ ວົນຢູ່ຫັ້ນແຫຼະ. ດຽວກໍ 77 ດຽວກໍ 88 ພີ່ນ້ອງເອີຍ. ໂອ້ຍ ແຕ່ວ່າບໍ່ຖືກເນາະ. ບ່າວຕຽງກໍບໍ່ຖະໜັດນະ ເລື່ອງຫຼິ້ນຫວຍກໍບໍ່ຊຽນປານໃດວ່າຊັ້ນຊະເນາະ. ກໍເລີຍບໍ່ໄດ້ຄ່ອຍອີ່ຫຍັງມາກມາຍ ກໍຊື້ຊຸ່ມໆເບິ່ງ ຖືກກໍເອົາ ບໍ່ຖືກກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ. ເດືອນໜຶ່ງສອງຄັ້ງ ຈົບ. ນີ້ບໍ່ໄດ້ຫຍັງເລີຍ ພີ່ນ້ອງເອີຍ. ໂອ້ ມັນກົວເດ້ເນາະນີ້ ມັນກວ່າໄດ້ 600 ນີ້ ຫວຍສຸດເດ້ນີ້ ສອງໃບ 600-700 ພຸ້ນແຫຼະພີ່ນ້ອງເອີຍ. ໂອ້ ບໍ່ໄຫວ ບໍ່ມີເງິນເຕີມນ້ຳມັນພາລູກເມືອບາດນີ້. ກະຟັງເບິ່ງ ພາເພິ່ນໄປເລາະອີກສັກມື້ອື່ນ ເລາະໃຫ້ເຕັມທີ່ເລີຍ ມື້ອື່ນກະມື້ໜຶ່ງ ກະເບິດມື້ຫັ້ນແຫຼະພີ່ນ້ອງເອີຍ. ຕອນແລງກະຊິມາພັກຢູ່ພີ້ອີກຄືນໜຶ່ງ ຕື່ນມາມື້ເຊົ້າວັນຈັນກະຄ່ອຍເລາະເມືອ. ບາດນີ້ກະຊິຮອດກະຢ້ານຄ່ຳໆ ເດິກໆ ພຸ້ນບໍ່ຈັກ ຮອດພຸ້ນກະຄ່ອຍ ເພາະວັນຄານນີ້ໃຫ້ເພິ່ນເຂົ້າໂຮງຮຽນຫັ້ນນະ ວ່າໃຫ້ເພິ່ນຢຸດຊະວັນຈັນມື້ໜຶ່ງ ເພາະເພິ່ນຊິເສັງແຫຼະ. ຄູບອກມື້ນັ້ນ ມື້ບໍ່ຕຽງໄປຮັບ ແລ້ວກໍເພິ່ນຄົ້ນຄວ້າ ເພິ່ນຊິເສັງແລ້ວ ເພິ່ນຊິຈົບກໍຂຶ້ນຫ້ອງບາດນີ້ພີ່ນ້ອງເອີຍເນາະ ຂຶ້ນຫ້ອງອະນຸບານ 3 ປີໜ້າກໍ ປ.1 ໄປແລ້ວບາດນີ້. ມີແຕ່ຟັງເບິ່ງປີໜ້າໃຫ້ນ້ອງເຈນນີ້ຄົບ 3 ປີ ກະຊິໃຫ້ເພິ່ນເຂົ້າໄປນຳກັນແຫຼະ ຮຽນນຳກັນ ພີ່ນ້ອງເອີຍເນາະ. ພໍດີໃຫ້ຮອດ 3 ປີກ່ອນ ນີ້ຫາກະປີປາຍ ຍັງໃຫ້ອີກປີໜຶ່ງ ພີ່ນ້ອງເອີຍ ຊິເຂົ້າໄປນຳກັນກັບເອື້ອຍ. ຖ້າເຂົ້າພ້ອມພຸ້ນແຫຼະ ຈັ່ງລູກບໍລີ ນ້ອງຢູລິພຸ້ນແຫຼະ ພີ່ນ້ອງເອີຍ ອີກຈັກປີປາຍເນາະ. ເອົາ ພໍ່ຕຽງກໍມີເວລາຈຳກັດ ແລ້ວກໍມື້ນີ້ກໍພາເພິ່ນໄປຫຼາຍໝ່ອງຫຼາຍບ່ອນຢູ່ ພີ່ນ້ອງເອີຍ ແຕ່ວ່າໄປແຄ່ໄປສອງບ່ອນກໍເບິດເງິນ 10,000 ກວ່າບາດແຫຼະ. ບໍ່ຕຽງຖືເງິນມາ 20,000 ບາດ ບອກວ່າເບິດເງິນນີ້ມາ ພີ່ນ້ອງເອີຍເນາະ. ແຕ່ວ່າລໍໄປແລ້ວ 10,000 ກວ່າບາດລະ ມື້ດຽວ. ໂອ້ຍ ພີ່ນ້ອງເອີຍ ກໍຍັງດີຈະໄດ້ແຕ່ທາງແມ່ມົນກັບປ້າເພິ່ນຊ່ອຍ ພີ່ນ້ອງເອີຍເນາະ. ຈັ່ງໃດກໍຂອບບຸນຂອບຄຸນ ຂອບອົກຂອບໃຈທາງແມ່ມົນເນາະ ແລ້ວກໍທາງປ້າຊ່ອຍເຫຼືອຕະຫຼອດມາເນາະ ຊ່ອຍເງິນສົ່ງມາໃຫ້ຫຼານເຕີມນ້ຳເມືອກນ້ຳມັນຫັ້ນແຫຼະ. ວ່າບໍ່ຕຽງເຕີມນ້ຳມັນນີ້ກໍລໍໄປ 4-5 ພັນໄດ້ແຫຼະ ພີ່ນ້ອງເອີຍ. ເງິນ 20,000 ນີ້ບໍ່ພໍແຈ່ວອີ່ຫຼີຫຼໍ? ປາດໂທ້ເນາະ. ເອົາ ກໍຂອບອົກຂອບໃຈທາງປ້າໆ ແມ່ໆ ຫຼາຍໆ ທີ່ຊ່ອຍເງິນຄຳໃຫ້ລູກໃຫ້ຫຼານໄດ້ກິນຂະໜົມເນາະ ໄດ້ພາລູກພາຫຼານໄດ້ກິນຂອງແຊບໆ ຂອງດີໆ. ຂອບອົກຂອບໃຈຫຼາຍໆ ຂອບບຸນຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍ ເດີນທາງໄປທາງໃດກໍຕະຫຼອດປອດໄພເດີແມ່ເດີ. ຂອບບຸນຂອບຄຸນຫຼາຍໆເນາະ. ເພິ່ນສັ່ງຄຣີມພ້ອມແມ່ມົນ ດຽວມື້ອື່ນຊິເອົາໄປສົ່ງໃຫ້ເພິ່ນ ພີ່ນ້ອງເອີຍເນາະ. ຄືວ່າລູກສາວເພິ່ນຢູ່ອະຍຸດທະຍາ ດຽວບໍ່ຕຽງໄປສົ່ງໃຫ້ເພິ່ນ ພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນຫຼາຍໆ ໃຫ້ແມ່ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພ້ອມຄອບພ້ອມຄົວ. ມື້ອື່ນກະວ່າຊິພາລູກຢູ່ແຖວນີ້ແຫຼະ ພີ່ນ້ອງເອີຍເນາະ. ແລ້ວກະຊິໄປຫຼິ້ນດຣີມເວີ ແລ້ວກະຊິໄປວັດແດ່ນະ ຖ້າຊິຕື່ນໄວນະ. ເວົ້າ ບໍ່ພາເວົ້າໄປກ່ອນ ພີ່ນ້ອງເອີຍ ວ່າຢາກໄປທຳບຸນຄັ້ງໜຶ່ງ ເປັນພະອາຈານ ເປັນວັດທີ່ເຮົາເຫຼື້ອມໃສ ແລະ ສັດທາຕະຫຼອດມາເນາະ. ບໍ່ຕຽງມີຈິດໃຈເຮັດສາຍບຸນນີ້ກໍຄອບໄປຟັງທຳມະພະອາຈານ ເພິ່ນຖ່າຍທອດຄຳສອນພະພຸດທະເຈົ້າ ເພິ່ນຖ່າຍທອດເນາະ ກະເຮັດໃຫ້ເຮົາຢາກທຳບຸນ ເຮັດໃຫ້ເຮົາຮູ້ວ່າ ເກີດມາຊາດນີ້ມັນກໍບໍ່ໄດ້ມີຫຍັງນະ ມີແຕ່ທຳບຸນ ແລ້ວກໍເວລາເຮົາຕາຍໄປກໍຊິໄດ້ ພໍໄດ້ບຸນນີ້ແຫຼະຕິດຕາມຕິດເຮົາໄປເນາະ. ມີແຕ່ບຸນກັບບາບສອງຢ່າງ ເງິນທອງກອງຖົມຫົວກໍເອົາໄປບໍ່ໄດ້ ພີ່ນ້ອງເອີຍ. ຢ່າງເຮົາມີ ເຮົາກໍເອົາຊ່ອຍເຫຼືອຜູ້ ຊ່ອຍເຫຼືອຄົນ ເກັບໄວ້ກໍສ່ວນໜຶ່ງເນາະ ໄວ້ສົ່ງລູກຮ່ຳລູກຮຽນ ໄວ້ລ້ຽງລູກຫັ້ນແຫຼະ ຄອບລ້ຽງຄົວ ໄວ້ແຫ່ຖົງແຫ່ໄຖ່ຄອບຄົວ ທີ່ເຫຼືອກໍເຮົາກໍເລືອກຊິຊ່ອຍຄົນເນາະ ທຳບຸນ ພີ່ນ້ອງເອີຍ. ບ່າວຕຽງເປັນຄົນໜຶ່ງທີ່ວ່າມັກທຳບຸນເນາະ ໃຊ້ເງິນແບບບໍ່ຄ່ອຍປະຢັດຫັ້ນນະ ແຕ່ມັນກະບໍ່ ຄືເພິ່ນວ່າຫັ້ນແຫຼະ ຄືວ່າຊິເບິດ ຄືວ່າຊິ ທຸກຊິຍາກ ມັນກໍບໍ່ພໍທຸກນະພີ່ນ້ອງ ແລ້ວມັນກໍມີມາອີກເນາະ ເຮົາຊ່ອຍໄປແລ້ວກໍມີມາອີກຫັ້ນນະ ກໍຄືເພິ່ນວ່າແຫຼະ ກິນບໍ່ບົກຈົກບໍ່ລົງຫັ້ນແຫຼະເນາະ ກໍພໍໄດ້ໃຊ້ຢູ່ ກໍບໍ່ເຖິງກັບວ່າຂາດແຄນ ແຕ່ມັນກໍພໍໄດ້ໃຊ້ຢູ່ນະ ເຮົາຊ່ອຍເຫຼືອຄົນໄປ ແລ້ວກໍມີຄົນຊ່ອຍເຮົາມານະ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກພີ່ຝາກນ້ອງຕິດຕາມເບິ່ງຄລິບເຮົາຕໍ່ໄປເດີ ພີ່ນ້ອງເອີຍ ພໍໄດ້ເບິ່ງເງິນໂຄສະນາ ພໍໄດ້ເຕີມນ້ຳເມືອກນ້ຳມັນ ແລ້ວຊ່ອຍເຫຼືອຄູ່ຊ່ອຍເຫຼືອຄົນ ພີ່ນ້ອງເອີຍ ກະຊິເຮັດເປັນສະພານບຸນຕໍ່ໄປເນາະ ຈົນກວ່າຊິເບິດແຮງ ຈົນກວ່າຊິບໍ່ມີແຮງຕໍ່ພຸ້ນແຫຼະ. ເອົ້າ ກັບບໍ່ຕຽງ ໂອ້ຍ ພີ່ນ້ອງເອີຍ ເລື່ອນໂທລະສັບມາເບິ່ງໃນເຟສ ໄປເຫັນຄລິບຄລິບໜຶ່ງດັງ ດັງ ຊຶ່ງອັນນ່າ ພີ່ນ້ອງເຫັນຢູ່ດອກໃນເຟສບຸກ ທີ່ນ້ອງນ້ອຍຄົນໜຶ່ງນີ້ເດ້ ນັ່ງໄຫ້ຢູ່ເນາະ ແມ່ລາວເສຍຊີວິດຄາລົດທົວ ພີ່ນ້ອງເອີຍ ມາມຸກດາຫານ ກະຄົນບ້ານໃກ້ບໍ່ຕຽງ ບໍ່ແມ່ນວ່າບ້ານໃກ້ດອກ ແຕ່ວ່າເມືອງຫັ້ນນະ ເມືອງໃກ້ກັນ ເມືອງຈຳພອນເພິ່ນຢູ່ ພີ່ນ້ອງເອີຍ ບໍ່ຕຽງຢູ່ເມືອງອຸທຸມພອນເນາະ ກໍໃກ້ກັນແຮງ ແລ້ວກໍອີ່ຕົນເນາະ ອາຍຸຄືວ່າ 29 ປີ ຍັງຕາມເບິ່ງເພິ່ນເອົາລົງ ໂອ້ໂຫ ບໍ່ຄິດບໍ່ຝັນວ່າຊິເປັນແບບນີ້. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ທັງນ້ອງໆເບິດສູ່ຜູ້ທຸກຄົນເນາະ ກໍຂໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດສູ່ຜູ້ທຸກຄົນທີ່ຕິດຕາມ ແລະກໍຮັກແພງ. ຂໍຕົວໄປຫຼັບໄປນອນກ່ອນ ມື້ອື່ນຕື່ນແຕ່ເຊົ້າ ດຽວພາລູກພາເຕົ້າໄປເລາະໄປຫຼິ້ນອີກເຕັມທີ່ມື້ໜຶ່ງ ເພາະວັນຢຸດເດ້ພີ່ນ້ອງເອີຍເນາະ ວັນອາທິດແດ່ ກັບວັນຈັນນີ້ກະຕື່ນມາວັນຈັນນີ້ຄ່ອຍເດີນທາງກັບ ເພາະວ່າບໍ່ໄຫວແລ້ວພີ່ນ້ອງເອີຍ ຂະໜາດເຮົາໄປວັນເສົາມື້ນີ້ກໍເຂົ້າໄປ ໂອ້ຍ ໃນກຸງເທບ ລົດຕິດພີ່ນ້ອງ ເມື່ອຍດີເນາະ ຂັບລົດຕິດນີ້ ໂອ້ຍ ຄ່ອຍໄປຊົ່ວໂມງໜຶ່ງນະ ຊົ່ວໂມງໜຶ່ງເຕັມໆ ແບບໄປແຄ່ໄລຍະທາງອະ ປະມານກິໂລໜຶ່ງ ຊົ່ວໂມງໜຶ່ງເຕັມໆ ຄ່ອຍຕູດ ຕູດ ຕູດໄປ ໂອ້ ພີ່ນ້ອງເອີຍ ໜັກ ໜັກເນາະ ເຊິ່ງບໍ່ຕຽງກໍເລີຍ ໂອ້ ຖ້າວັນຈັນນີ້ຍັງຊິບໍ່ເວົ້າ ວັນທຳງານນີ້ຍັງຊິຫຼາຍເນາະ ພີ່ນ້ອງເອີຍ ມີແຕ່ວ່າພໍດີກໍຊິພາລູກເຕົ້າກັບກ່ອນເນາະ ພີ່ນ້ອງເນາະ ມີແຕ່ວ່າວັນທິດມື້ອື່ນນີ້ກໍເລາະໃຫ້ເຕັມທີ່ ມານອນອີກຄືນໜຶ່ງ ແລ້ວກໍຕື່ນມາວັນຈັນ ແລ້ວຄ່ອຍເລາະໆກັບ ພີ່ນ້ອງເອີຍ. ເອົາ ຂໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ FC ເບິດສູ່ຜູ້ສູ່ຄົນ ຜູ້ໃດເຈີຫຼານກະມາໄດ້ເດີ ມື້ອື່ນຢູ່ແຖວຟິວເຈີລັງສິດ ແຖວນີ້ແຫຼະ ຄອງ 4 ຄອງ 3 ໝູ່ນີ້ແຫຼະ ຄອງ 4 ທັນຍະບູລີ ແລ້ວກະບໍ່ຕຽງກະຊິເຂົ້າກຸງເທບຢູ່ ພີ່ນ້ອງເອີຍ ທາງພໍ່ເພິ່ນ ພໍ່ຈັດ ແມ່ເກສາ ເພິ່ນຢາກລ້ຽງເຂົ້າ ກະຊິເຂົ້າໄປຫາເພິ່ນຈັກເລັກຈັກນ້ອຍ ຕອນແລງໆພຸ້ນແຫຼະ ກາງເວັນກໍພາລູກພາເຕົ້າຫຼິ້ນກ່ອນເນາະ ພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຂໍຂອບມຸກຂອບໃຈຫຼາຍໆ ຂໍຕົວຫຼັບນອນກ່ອນ ມື້ອື່ນເຈີກັນໃໝ່ ພີ່ນ້ອງເອີຍເນາະ. ຖ້າໄປຜູ້ໃດໄປບໍ່ຮອດບໍ່ເຖິງກໍຂໍໂທດຂໍອະໄພຫຼາຍໆເນາະ ເພາະວ່າເວລາເຮົາກໍຈຳກັດ ທັງຈຳກັດເວລາ ທັງຈຳກັດເງິນຫັ້ນແຫຼະ ພີ່ນ້ອງເອີຍ ເພາະວ່າຢູ່ດົນກໍເງິນຄຳກໍບໍ່ມີ ກໍຊິໄດ້ເອົາແຕ່ພໍປະມານເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເດີ ພີ່ນ້ອງເດີ ໄປຫຼັບໄປນອນກ່ອນ.